ຈຳ ແຕ່ດຽວນີ້ບໍ່ຄ່ອຍໄດ້ມາ. ມີຕຳຫຼາກຫຼາຍແບບ ເມນູບໍ່ມີ ສັ່ງເອົາ. ເມນູບໍ່ໄດ້ຂຽນຕິດແລ້ວເນາະ. ເຊິ່ງກໍມີຕຳຫຼາກຫຼາຍແບບ ແລະ ເປັນຮ້ານຕຳທີ່ຕິດໃຈມາຕະຫຼອດ ມາຕັ້ງແຕ່ຕອນຮຽນຢູ່ ມ.ແລ້ວເນາະ ແລ້ວກໍໄດ້ມາກິນຢູ່ນີ້ຕະຫຼອດກັບໝູ່. ຕອນນີ້ກໍ ມື້ນີ້ກໍມີຜູ້ຮ່ວມຂະບວນການຢູ່ຄົນໜຶ່ງເນາະ ແຂກຮັບເຊີນ ທ້າວຄຳຖະໜອມ ພິລາພາ ແຕ່ຕອນນີ້ຍັງບໍ່ມາ. ນີ້ ອັນນີ້ກໍແມ່ນລາຍການຫຼາຍເລີຍ ຮ້ານຕຳເປີດມາດົນແລ້ວ ຮ້ານດັງ ຮ້ານດັງ. ລາຄາກໍບໍ່ແພງເນາະ ໄດ້ຫຼາຍອີກ ຮ້ານນີ້ແຊບ. ແນະນຳ ແນະນຳ ຢູ່ຫຼັກ 4 ຢູ່ຫຼັກ 4 ແມ່ນແຫຼະ ຫຼັກ 4. ເຊິ່ງຕອນນີ້ກໍຖ້າເຮຍອິວມາຮອດກ່ອນເນາະ ເຮຍອິວມາຮອດແລ້ວ ເຮົາກໍຊິໄດ້ສັ່ງມາກິນ. ເອົາລະ ຮອດລະ ແຂກຮັບເຊີນເຮົາ ເຮຍອິວ ເຮຍອິວ ສາຍາແມ່ນຍາມເມົາກະເປົາຕັງສັ່ນ. ເປັນມືກ້ອງເດີ ເປັນມືກ້ອງຂອງແທ້ ອັນດັບ 1 ອັນດັບ 1 ໃນ ສປປ ລາວ ທີ່ຖ່າຍຮູບບໍ່ເປັນ. ແຕ່ວ່າຜູ້ໃດສົນໃຈງານກໍຕິດຕໍ່ລາວມາໄດ້ເດີ ຄ່າໂຕບໍ່ແພງເນາະ. ຜູ້ສາວຖ່າຍຟຣີ ຜູ້ຊາຍເສຍເງິນ. ຫົວຊິຕື່ນມາແບບ ໂອ້ຍ ຍັງແມບຢູ່ ສົງໄສຈັດໜັກມາແລ້ວມື້ຄືນນີ້. ຕອນນີ້ເຮົາກໍໄດ້ເວລາສັ່ງແລ້ວ ສັ່ງມາກິນ ສັ່ງເດີບັດນີ້ ຕຳຂອງພວກເຮົາ ສັ່ງຕຳເລັບມືນາງ ແລ້ວກະຕຳໝີ່ກອບ ຂາດບໍ່ໄດ້ເນາະ ມາກິນຮ້ານນີ້ຕ້ອງຕຳໝີ່ກອບ ແຊບ ແລ້ວກະຕົ້ມເລືອດ ເຊິ່ງກຳລັງຕຳປາມາອີກຄົກໜຶ່ງ ກິນ ໄປໆ ກິນແລ້ວນະ. ເອົາຊິມເບິ່ງລົດຊາດອັນຄົກຕຳຕອນເປັນໄງເນາະ. ແຕ່ມັກປາໝຶກ ຮ້ານນີ້ຕ້ອງຮ້ານນີ້. ຮ້ານນີ້ເປັນຮ້ານປາໝຶກ ປາໝຶກ ອັນນ່າ ເອກະລັກຂອງເຂົາເຈົ້າ ປາໝຶກຊິເປັນຕອນໃຫຍ່ໆ ຈັ່ງຊີ້ເນາະ. ນີ້ ແຊບ ແຊບ ເປັນເອກະລັກຂອງຮ້ານເລີຍ. ບອກວ່າໃຜທີ່ເຄີຍມາກິນກໍຈະຮູ້ດີ. ຖາມເຮຍອິວ ຖາມເຮຍອິວໄດ້ໄໝ? ສຳພາດເຮຍອິວ ຊ່ວງນີ້ໄດ້ຍິນຂ່າວວ່າຕິດເມຍນ້ອຍ. ດຽວເອົາບໍ່ລອດແລ້ວ ມີຕິດມາເຕີດເນຍ. ເບິດໄປແລ້ວ ສາມຄົນ ສີ່ຄົກ ກິນປະມານຫ້າຫົກຄົນ. ໂອ້ ແຕ່ແຊບ ແຊບ ແຊບ ໃຫ້ພາບບັນຍາຍເລີຍວ່າມັນແຊບສ່ຳໃດເນາະ. ຕອນບໍ່ເຫຼືອຈັກໜ້ອຍເລີຍ ຕອນບໍ່ເຫຼືອຈັກໜ້ອຍເລີຍ. ຊັ້ນແນະນຳເລີຍ ຮ້ານນີ້ ຜູ້ໃດທີ່ຢາກມາກິນຕຳເນາະ ແຊບໆ ຮ້ານເພິ່ນຂອງແທ້ເນາະ. ກະໝົດເທົ່ານີ້ເນາະ ຄລິບວລັອກດາດ້າພາມາກິນ ກິນຕຳ ມາເນາະ. ແນະນຳຢູ່ຫຼັກ 4 ເຂົ້າຮ່ອມ ເຂົ້າຮ່ອມເອັມພອຍ ໂຕອັນກາຍພັດຕາຄານໄມຄອມມາໜ້ອຍໜຶ່ງ ກະເຈີ ກະຂີ່ເຂົ້າມາແລ້ວກະເຈີຕຳບຶ້ງເລີຍ. ບາຍບາຍ.